ຂອບໃຈທ່ານປະທານ. ຂ້າພະເຈົ້າ ສຸກສະຫວັນ ໄຊສົມບັດ ເຂດ 13 ສະຫວັນນະເຂດ. ກ່ອນອື່ນ ຂ້າພະເຈົ້າເຫັນດີເອກະພາບນຳຫຼາຍປະເດັນທີ່ທ່ານລັດຖະມົນຕີກະຊວງອຸດສາຫະກຳການຄ້າໄດ້ຊີ້ແຈງໄປນັ້ນ, ແຕ່ມີບັນຫາໜຶ່ງຂ້າພະເຈົ້າຍັງຂ້ອງໃຈ ແລະ ຢາກຂໍແລກປ່ຽນ, ນັ້ນກໍຄືບັນຫາເລື່ອງຄ່າກະແສໄຟຟ້າທີ່ວ່າຍັງເປັນຂໍ້ຂ້ອງໃຈສຳລັບປະຊາຊົນບັນດາເຜົ່າພວກເຮົານີ້ນະ. ດຽວນີ້ນີ້ ກະແສໄຟຟ້ານີ້ ປະເທດພວກເຮົາ ຂ້າພະເຈົ້າເຄີຍໄດ້ຍິນວ່າ ທ່ານຫົວໜ້າບໍລິສັດໄຟຟ້າລາວຊີ້ແຈງຢູ່ນີ້ວ່າ 100 ກວ່າເຂື່ອນນີ້ແມ່ນຂອງຕ່າງປະເທດເບິດ. ແລະ ພວກເຮົານີ້ ພື້ນແຜ່ນດິນຂອງພວກເຮົານີ້ ຖືວ່າເອື້ອອຳນວຍໃຫ້ແກ່ການຜະລິດກະແສໄຟຟ້າຫຼວງຫຼາຍປານນັ້ນຫັ້ນນະ. ພວກເຮົາບໍ່ມີວິທີອື່ນ ບໍ່ມີທາງອອກອື່ນບໍ່ ທີ່ວ່າຈະແກ້ໄຂໃຫ້ຄ່າກະແສໄຟຟ້ານີ້ມີການຫຼຸດລົງໜ້ອຍໜຶ່ງ? ກະທີ່ທາງຄະນະນຳຂອງກະຊວງເນາະ ໄດ້ຄົ້ນຄວ້າຫຼາຍລົບຫຼາຍຕ່າວ ຫັ້ນກະເຫັນດີແລ້ວ, ແຕ່ວ່າທາງສະພາແຫ່ງຊາດພວກເຮົານີ້ກະບໍ່ທັນໄດ້ຄົ້ນຄວ້ານຳບັນຫານີ້ຫັ້ນນະ ໃນຖານະທີ່ເປັນຕົວແທນປະຊາຊົນບັນດາເຜົ່າທົ່ວປະເທດນີ້ນະ. ແລະ ຂ້າພະເຈົ້າເຄີຍເຫັນຫຼາຍປະເທດເນາະ ທີ່ມີເງື່ອນໄຂໃນການຂຸດຄົ້ນເອົາຊັບໃນດິນໃນນ້ຳຂຶ້ນມາໃຊ້. ບາງປະເທດໃນຕາເວັນອອກກາງນີ້ ນ້ຳມັນນີ້ແທບວ່າຈະຖືກກວ່ານ້ຳດື່ມຊ້ຳ. ແຕ່ພວກເຮົານີ້ 100 ກວ່າເຂື່ອນນີ້ ທີ່ວ່າເປັນໝໍ້ໄຟຂອງເອເຊຍນີ້ນະ ແລະ ພົນລະເມືອງກໍມີພຽງ 7 ລ້ານກວ່າຄົນນີ້ ແລະ ພວກເຮົາຊິບໍ່ມີວິທີອື່ນແນວໃດບໍ່ ທີ່ວ່າຈະເຮັດໃຫ້ມັນຫຼຸດລົງຫັ້ນນະ? ອັນນີ້ກະຂ້າພະເຈົ້າບໍ່ຢາກອະທິບາຍຕໍ່ ເພາະວ່າຜູ້ແທນຫຼາຍທ່ານກໍໄດ້ເວົ້າແລ້ວເດ້ວ່າ ມັນສົ່ງຜົນກະທົບຫຼາຍດ້ານໃຫ້ແກ່ກັບສະພາບພັດທະນາເສດຖະກິດສັງຄົມຂອງບ້ານເຮົານີ້ນະ. ອັນນີ້ລອງໆເບິ່ງເນາະ ເພາະວ່າປະຊາຊົນ 7 ລ້ານຄົນນີ້ ມີເຂື່ອນ 100 ກວ່າແຫ່ງນີ້ ພວກເຮົາຄົ້ນຄວ້າເບິ່ງບໍ່ໄດ້ບໍ່ ເລື່ອງໂຄງສ້າງ? ເດືອດຮ້ອນແທ້ໃດ໋ ທ່ານລັດຖະມົນຕີ ໄດ໋ ອັນນີ້ເນາະ. ປະຊາຊົນນີ້ກໍຄືເວົ້າແຫຼະ ພວກເຮົາຊິລົງໄປພົບປະໃນພາຍຫຼັງແລ້ວກອງປະຊຸມນີ້ ກໍຈັກຊິຊີ້ແຈງຈັ່ງໃດ ບໍ່ຮູ້ວ່າຊິຊີ້ແຈງແນວໃດແລ້ວໃດ ເມື່ອບໍ່ມີທາງແກ້ໄຂຫັ້ນນະ. ຂ້າພະເຈົ້າຂໍມີຄຳເຫັນຈັ່ງຊັ້ນ ທ່ານປະທານ ຂໍຂອບໃຈ. ຂອບໃຈ. ຂອບໃຈທ່ານປະທານທີ່ໃຫ້ໂອກາດ. ຂໍຮຽນທ່ານປະທານ, ຂ້າພະເຈົ້າມີຄຳຖາມດຽວ ກໍຍັງຂັດຂ້ອງໃຈຢູ່, ໂດຍສະເພາະແມ່ນເລື່ອງໄຟຟ້າ. ເຂົ້າໃຈວ່າທ່ານລັດຖະມົນຕີມາຮັບໃໝ່ ກໍໜ້າເຫັນໃຈຢູ່, ແຕ່ວ່າກໍຫຼີກຄວາມຮັບຜິດຊອບບໍ່ໄດ້ເນາະ, ເພາະວ່າເຮົາໃນຖານະຜູ້ແທນປະຊາຊົນນີ້ນະ ຊິໄປອະທິບາຍແບບໃດ? ເບິດທຸກຄົນຈ້ອງຖ້າຢູ່ວ່າຜູ້ແທນຊິລົງມາອະທິບາຍນີ້. ຊຸດນີ້ນີ້ກໍຊິໄດ້ຂອບເດ້ທ່ານປະທານສະພານະຄອນຫຼວງ, ຂ້າພະເຈົ້າຈັກຊິໄດ້ລົງໄປບໍ່ບຸນີ້ ສົມມຸດວ່າເນາະ, ຊິຫຼົບແນວໃດກໍຫຼົບບໍ່ໄດ້ລະທ່ານປະທານ. ເພາະສະນັ້ນໂຕນີ້ນີ້ແມ່ນຢາກໃຫ້ເອົາໃຈໃສ່ແທ້ໆເນາະ. ແມ່ນຢູ່ວ່າເຮົາຂາຍຂາດທຶນ, ແຕ່ມັນບໍ່ແມ່ນຄວາມຜິດຂອງປະຊາຊົນ, ແມ່ນການບໍລິຫານທີ່ຜິດພາດຂອງໄຟຟ້າລາວ, ແລ້ວໃຫ້ປະຊາຊົນມາຮັບຜິດຊອບແບກພາລະໜີ້ສິນແບບນີ້ ມັນບໍ່ແຟ ປະທານເນາະ. ອັນນີ້ຂ້າພະເຈົ້າຂໍອະນຸຍາດໃຊ້ພາສາຊາວບ້ານນີ້ແຫຼະ ເພື່ອໃຫ້ເຂົ້າໃຈງ່າຍໆ. ເພາະສະນັ້ນວິທີການອື່ນໆ ຂໍໃຫ້ຄົ້ນຄວ້າຢ່າງຈິງຈັງ, ຂໍໃຫ້ພິຈາລະນາທົບທວນແທ້ໆ ເລື່ອງນີ້ມັນຮ້ອນ, ມັນກະທົບເຖິງຄວາມເຊື່ອໝັ້ນການນຳພາຂອງພັກຂອງລັດເຮົາໂຕນີ້ ລະມັນກະທົບລະບົບເສດຖະກິດ. ແຕ່ກີ້ນີ້ເງິນຕາທຸ່ນທ່ຽງແລ້ວ, ລາຄາສິນຄ້າເລີ່ມນິ່ງ, ບັດນີ້ມີເຫດຜົນວ່າໄຟຟ້າຂຶ້ນ. ເຮົາບໍ່ຮູ້ວ່າເຮົາຊິໄປຈົບບ່ອນໃດ ປະທານ. ລະບັດນີ້ການລົງທຶນຂອງທຸກໆເຂື່ອນນີ້ນະ, ການລົງທຶນບໍ່ວ່າຊິຂະແໜງການໃດກະຢ່າ, ໄດ້ເວົ້າແລ້ວກະຖືໂອກາດເລີຍນະ ວ່າຕ້ອງບັງຄັບໃຫ້ຜູ້ລົງທຶນນີ້ຂາຍໃຫ້ພາຍໃນ. ເຮົາຕ້ອງໄດ້ປະໂຫຍດຈາກການລົງທຶນໂຄງການໃຫຍ່ໆນຳ. ບາງເຂື່ອນນີ້ຂາຍອອກໄປ 100% ລະເຮົາຄຸມໄດ້ບໍ່ວ່າເຂົາເຈົ້າຂາຍແທ້ໆ ລາຄາຂາຍຫັ້ນແມ່ນລາຄານັ້ນແທ້ບໍ່? ໄປຈິ້ມທາງໃນວ່າເຮົາຈະໄດ້ລາຍຮັບຫຍັງເພີ່ມຢູ່ຫັ້ນ. ຂ້າພະເຈົ້າເຊື່ອວ່າຕ້ອງເຫັນເນາະ. ອັນນີ້ຂໍໃຫ້ຂໍ້ມູນຊະເນາະ, ກະໄດ້ແລກປ່ຽນນຳວິຊາການບາງຂະແໜງ ໃນຂະແໜງການນີ້ ໂຕນັ້ນ. ເພາະສະນັ້ນ ໂຕນີ້ມັນເປັນເລື່ອງຮ້ອນແທ້ໆ. ຂໍຝາກໃຫ້ກົມການເມືອງຫຼາຍທ່ານ ຂໍໃຫ້ພິຈາລະນາ. ເຂົ້າໃຈວ່າລະດັບລັດຖະມົນຕີນີ້ກະລຳບາກໃຈ, ແຕ່ອັນນີ້ແມ່ນໃນຖານະຕົວແທນປະຊາຊົນ ຂໍໃຫ້ຮັບຟັງຄຳຄິດເຫັນຂອງ ສສຊ ພວກເຮົາ ໄປພິຈາລະນາຫາທາງອອກຊ່ວຍແດ່. ຖ້າຍັງເປັນຈັ່ງຊີ້ນີ້ ຂ້າພະເຈົ້າຄິດວ່າກະທົບຫຼາຍເນາະ. ເຈົ້າ ຂໍຂອບໃຈທ່ານປະທານ. ບັນຫາທີສອງ ກ່ຽວກັບບັນຫາການຂຶ້ນຄ່າກະແສໄຟຟ້ານີ້ເນາະ, ເຊິ່ງຢູ່ໃນນີ້ກໍພົວພັນກັບຂໍ້ທີຫົກເນາະ ທີ່ ສສ ວາລີ ຍົກຂຶ້ນນີ້. ຈະມີວິທີການແກ້ໄຂແນວໃດ ເພື່ອໃຫ້ລາຄາຫຼຸດລົງ? ຢູ່ໃນບົດທີ່ຂ້າພະເຈົ້າໄດ້ອະທິບາຍ ກໍໄດ້ຍົກບາງກໍລະນີ ບາງຕົວຢ່າງ. ຂ້າພະເຈົ້າຄິດວ່າການສົ່ງເສີມ ແຕ່ມັນອາດຈະໃຊ້ເວລາໜຶ່ງ ການສົ່ງເສີມການຜະລິດ ຫຼືວ່າແຫຼ່ງຜະລິດໃໝ່ທີ່ທາງບໍລິສັດໄຟຟ້າລາວນີ້ໄດ້ມີສັນຍາຜູກພັນແລ້ວ ເຊັ່ນການຜະລິດພະລັງງານໄຟຟ້າເພີ່ມເຕີມ ເພື່ອສະໜອງໃຫ້ແກ່ການຊົມໃຊ້ພາຍໃນນີ້ ຄິດວ່າເປັນບັນຫາໜຶ່ງທີ່ຈະຕ້ອງໄດ້ເອົາໃຈໃສ່. ຄວາມຈິງແລ້ວ ຂ້າພະເຈົ້າກໍໄດ້ແລກປ່ຽນມື້ວານນີ້ກັບທ່ານອະດີດຫົວໜ້າອຳນວຍການລັດວິສາຫະກິດໄຟຟ້າລາວນີ້ ທາງເລືອກໜຶ່ງທີ່ສາມາດເຮັດໄດ້ກໍແມ່ນເລື່ອງການຜະລິດໄຟຟ້າຈາກພະລັງງານຖ່ານຫີນເນາະ, ເຊິ່ງວ່າພວກເຮົາກໍມີບໍ່ຖ່ານຫີນຢູ່ຫຼາຍຈຸດຢູ່, ແຕ່ວ່າປັດຈຸບັນນີ້ຍັງບໍ່ທັນເກີດມີໂຮງງານໄຟຟ້າເທື່ອ. ຖ້າກໍລະນີວ່າພວກເຮົາສາມາດເນາະ ຫັນເອົາການນຳໃຊ້ບໍ່ຖ່ານຫີນດັ່ງກ່າວມາຜະລິດໄຟສະໜອງສະເພາະການຜະລິດ ແລະ ການຊົມໃຊ້ພາຍໃນໄດ້ ກໍຈະສາມາດສ້າງພະລັງງານດັ່ງກ່າວເພື່ອສະໜອງພາຍໃນ. ບາງເທື່ອອາດຈະເປັນນະໂຍບາຍສະເພາະຂອງລັດຖະບານ, ເຊິ່ງບັນຫາດັ່ງກ່າວນີ້ ຂ້າພະເຈົ້າຂໍຮັບເອົາໄປຄົ້ນຄວ້າລົງເລິກຕື່ມກ່ອນເນາະ ວ່າຊິມີຄວາມເປັນໄປໄດ້ແນວໃດ ເພື່ອສະເໜີລັດຖະບານ ເພື່ອຜະລິດທົດແທນພະລັງງານ. ເພາະວ່າປັດຈຸບັນນີ້ພະລັງງານ ຫຼື ການນຳໃຊ້ພະລັງງານມັນກໍມີການເພີ່ມຂຶ້ນເນາະ, ມີການເພີ່ມຂຶ້ນ. ສະນັ້ນ ຖ້າເຮົາຫາກບໍ່ສາມາດເລັ່ງເລື່ອງການຜະລິດ ເພື່ອສະໜອງໃຫ້ແກ່ການຊົມໃຊ້ພາຍໃນນີ້ ກໍຈະມີຜົນກະທົບ. ແຕ່ພ້ອມກັນນັ້ນເນາະ ການເຈລະຈາກັບຄູ່ສັນຍາທີ່ເຮັດການຜະລິດເພື່ອສົ່ງໄຟອອກນີ້ ອັນນີ້ກໍເປັນອີກຂອດໜຶ່ງທີ່ພວກເຮົາອາດຈະໄດ້ທົບທວນຄົ້ນຄວ້າຄວາມເປັນໄປໄດ້ໃນການເຈລະຈາບັນຫາດັ່ງກ່າວ. ຕາມຂ້າພະເຈົ້າເຂົ້າໃຈນີ້ ຜ່ານມານີ້ ທັງເບື້ອງໄຟຟ້າລາວ ທັງເບື້ອງກົມກ່ຽວຂ້ອງຂອງກະຊວງພະລັງງານ ແລະ ບໍ່ແຮ່ໃນອະດີດ ກໍໄດ້ມີຄວາມພະຍາຍາມສູງແຫຼະໃນການເຈລະຈາບັນຫາດັ່ງກ່າວ. ແຕ່ກະມີຄວາມເປັນໄປໄດ້ຍາກ ຍ້ອນມັນມີສັນຍາຜູກພັນໄລຍະຍາວ. ແຕ່ເຖິງຢ່າງໃດກໍຕາມ ພວກເຮົາຈະທົບທວນຄືນວ່າມີອັນໃດຕື່ມທີ່ສາມາດປຶກສາຫາລືກັບຜູ້ພັດທະນາໄດ້ ເພື່ອສາມາດສະໜອງໄຟນີ້ໃຫ້ແກ່ພາຍໃນໃຫ້ໄດ້ຫຼາຍຂຶ້ນໃນລາຄາທີ່ຖືກລົງ. ກະໂດຍລວມແລ້ວຈະຂໍຮັບເອົາບັນດາຄຳສະເໜີຕ່າງໆນີ້ໄປຄົ້ນຄວ້າ ເພາະປັດຈຸບັນນີ້ທາງກະຊວງກໍຍັງຢູ່ໃນຂະບວນການປະເມີນຜົນກະທົບຢູ່ເນາະ. ຂ້າພະເຈົ້າກໍເຫັນບົດລາຍງານມື້ວານນີ້ຈາກທາງພາກສ່ວນທີ່ກ່ຽວຂ້ອງຂອງກະຊວງພະລັງງານບໍ່ແຮ່ໃນເມື່ອກ່ອນນີ້ໄດ້ປະເມີນ, ແຕ່ພວກເຮົາຈະເອົາຄຳຄິດຄຳເຫັນຂອງສະມາຊິກສະພານີ້ມາກວດຄືນການປະເມີນດັ່ງກ່າວຕື່ມ ເພື່ອລາຍງານລັດຖະບານ ຖ້າຫາກມີມາດຕະການໃດຕື່ມທີ່ພວກເຮົາສາມາດເຮັດໄດ້. ບາງເທື່ອໃນຕໍ່ໜ້າ ຂ້າພະເຈົ້າຄິດວ່າເວລາເຮົາຄົ້ນຄວ້າປະເມີນນີ້ ຈະຂໍເຊີນບັນດາທ່ານທີ່ໄດ້ມີຄຳເຫັນຫຼາຍອັນທີ່ເປັນປະໂຫຍດນີ້ ມາມີຄຳເຫັນໃຫ້ຕື່ມ ເພື່ອເຮັດໃຫ້ມາດຕະການທີ່ສະເໜີລັດຖະບານນີ້ມີຄວາມຮອບຄອບຮັດກຸມຂຶ້ນຕື່ມ.